າຍດີຕອນເຊົ້າພີ່ນ້ອງ. ດຽວເຮົາຊິພາໄປເບິ່ງເຫັດເຜິ້ງເນາະ. ນີ້ເຫັນແລ້ວດອກໜຶ່ງຢູ່ນີ້. ມື້ວານນີ້ກໍເກັບຮອບໜຶ່ງແຫຼະ ພໍດີເກັບຕອນແລງເນາະມື້ວານນີ້. ຕອນເຊົ້າເຮົາຊິມາເຈາະເບິ່ງອີກກ່ອນ ຊິມີບໍ່? ໂອ້ ເຫັນແລ້ວພີ່ນ້ອງ ເຫັນແລ້ວ ນີ້ ເຫັນແລ້ວ ເຫັນແລ້ວ ນີ້ ງານເອົາ ນີ້ ເຫັນບໍ່ພີ່ນ້ອງ ນີ້ ແມ່ນແຫຼະ ນີ້ເຫັດເຜິ້ງເບິດແລ້ວ ອັນນັ້ນບານແລ້ວ ອັນນັ້ນ ມາເມື່ອຄືນນີ້ບໍ່ເຫັນ. ແມ່ນເດ້ ໂອ້ ອັນນີ້ເພິ່ນເກັບ ບໍ່ທັນໄດ້ເອົາ ນີ້ ກຳລັງຈູມ ມາແຕ່ເຊົ້າແທ້. ໄປເບິ່ງທາງນັ້ນ. ນີ້ ແລ້ວ ເຫັນບໍ່? ເພາະວ່າຕອນເຊົ້ານີ້ໄອ້ນ້ອງເຂົາມາເກັບກ່ອນແຫຼະ ຄຸໜຶ່ງ ໄດ້ຄຸໜຶ່ງເລີຍພີ່ນ້ອງ ຕອນເຊົ້ານີ້ ໄອ້ນ້ອງເຂົາມາເກັບ. ນີ້ ດອກນີ້ ໂອ້ ເນົ່າແລ້ວ ອັນນີ້ດອກນ້ອຍ. ຢູ່ລຸ່ມກໍຍັງມີຢູ່. ດຽວຊິຈຸ່ມນີ້ ໂທ້ ເດ້ ຈຸ່ມນີ້ ເລີຍ. ເນົ່າແລ້ວເດ້ ມີໂຕກໍໄດ້ເດ້ ຫຼາຍເຕີບຢູ່ນະ. ອ້າວ ພາໄປຈິກເອົາກ່ອນຊ້ຳອັນນີ້ ດອກອັນນີ້ແຫຼະ. ນີ້ດອກໜຶ່ງຢູ່ໃນຫັ້ນ ສອງດອກ. ຢູ່ນີ້ອີກເຜິ້ງໜຶ່ງພີ່ນ້ອງ. ໂອ້ ດອກໃດກໍບັກໃຫຍ່ພຸ້ນ ເຫັນບໍ່? ພຸ້ນ ຢູ່ພຸ້ນ ຢູ່ລຸ່ມພຸ້ນ ຍັງມີຢູ່ພຸ້ນ ພຸ້ນ ພຸ້ນນະ. ໂທ້ ເຫັນບໍ່ເດ້ ຄວາມຫຼາຍ ມີແຕ່ດອກກຳລັງງາມໆ ຈູມ ນັ້ນເລີຍ ມາແລ້ວ ມາແລ້ວພີ່ນ້ອງ. ທາງເຂົ້າໄປ ເລາະເຂົ້າໄປອີກ ເທື່ອມີພຸ້ນແຫຼະ ລຸ່ມພຸ້ນ. ນີ້ກໍມີນີ້ ສອງດອກ ສາມດອກ. ນີ້ ໂທ້ ເດີ ແມ່ນເບິດແຫຼະພີ່ນ້ອງເອີຍ. ເຫັນບໍ່ນີ້? ໂທ້ ມັນເປັນນ້ອຍໆ ແນວໆນີ້ແມ່ນເບິດ. ລຸ່ມພຸ້ນກໍມີ ດຽວຊິທາງລົງໄປລຸ່ມພຸ້ນ. ເຫັນບໍ່? ຢູ່ລຸ່ມພຸ້ນ. ອັນນີ້ມັນເປັນແຄມງື່ມເດີພີ່ນ້ອງເດີ ຈຸດພິກັດແຄມງື່ມ ແລະ ນ້ຳງື່ມນະ. ກຳລັງຂຶ້ນງາມໆ ພີ່ນ້ອງເອີຍ. ເຫັນບໍ່? ຂາໃດກໍບັກໃຫຍ່ ຢູ່ແຄມຕາຝັ່ງເລີຍ. ນີ້ດອກໜຶ່ງ ນີ້ກໍດອກໜຶ່ງ ດອກໃຫຍ່ໆ ແທ້ດອກນີ້ນະ. ເຫັນຊ້າໂພດພີ່ນ້ອງເອີຍ ດອກນີ້ ເປັນໄງ ສອງສາມດອກຢູ່ເທິງພຸ້ນ ລຽນສາລາຢູ່ເທິງ. ທາງແລ້ວໄປກ່ອນພີ່ນ້ອງເອີຍ.